ບາຍດີ ພົບກັບຊ່ອງວາວໂລພາແຊບເນາະ. ມື້ນີ້ບໍ່ມີຫຍັງຫຼາຍ ພາກິນເຂົ້າຊອຍນຳກັນເດີ. ອັນນີ້ເຮົາມີແຈ່ວນ້ຳເພຍເນາະ. ຊື້ມາແຕ່ລາວ. ກາແຟປ໋ອງໜຶ່ງ 60 ພັນ 60 ພັນດົງ 65 ພັນເນາະ. ໄປຊື້ຂອງກິນສຸກ ຮ້ານອາຫານໂຮງຮຽນ ມີຊີ້ນໝູ ມີຖົ່ວນະ. ຊ່ວງນີ້ບໍ່ສູ້ຈະໄດ້ຖ່າຍຄລິບ ເປັນແນວນີ້ແຫຼະ. ເອົານ້ອງມາກິນນຳກັນເດີ ມີເຂົ້າໜຽວ. ກາເຟນີ້ ຂົມອ່ອນໆເນາະ ຫອມຂີງເຂີ ຫອມມາກໆ ພໍກິນໄດ້. ຄອມເມັນມາເດີ ຢາກໃຫ້ເຮັດຄລິບແນວໃດເນາະ. ບໍ່ໄດ້ເມືອບ້ານດົນແລ້ວ. ການເມືອບ້ານກິນອາຫານບ້ານເຮົາເນາະ. ຊ່ວງນີ້ກໍຢູ່ລາ ບໍ່ໄດ້ຮຽນ. ວັນເສົາວັນທິດຈັ່ງຊິເສັງເນາະ ເສັງໄດ້ຍັງອີກຫ້າວິຊາ ຮຽນຫ້າວິຊາຕື່ມ ຖືວ່າສຳເລັດການຮຽນ ຖ້າແຕ່ປ້ອງກັນບົດ ຂຽນບົດ ປ້ອງກັນບົດ. ແຊບ ຕຳແຈ່ວເພັ້ຍ. ເພີ່ມອີກເນາະ. ກິນບໍ່ໝົດຈັ່ງບາຍ. ແຊບແຈ່ວເລີຍ. ບໍ່ຮູ້ວ່າເປັນຫຍັງ. ຊີ້ນຂາວ. ເນາະ ຄລິບນີ້ຂໍຈົບລົງສ່ຳນີ້ເນາະ. ຢ່າລືມກົດໄລ ກົດແຊ ກົດຕິດຕາມ ແລ້ວກໍກົດກະດິ່ງແຈ້ງເຕືອນເດີ ຖ້າຖືກໃຈ. ຂອບໃຈທຸກຄົນທີ່ເຂົ້າມາເບິ່ງ. ໄປແລ້ວ ບາຍບາຍ.